າະ ຕົວນີ້ກໍຄືເພິ່ນເຮັດທີ່ວ່າເປັນອ່າງນ້ຳພຸເນາະ ທີ່ວ່າຢູ່ຕໍ່ໜ້າຖ້ຳ ເພິ່ນກຳລັງກໍ່ສ້າງເກືອບສຳເລັດແລ້ວເນາະ. ສະຖານທີ່ຖືວ່າເໝາະສົມເນາະ ກວ້າງໆ ເພິ່ນເຮັດໃໝ່ແລ້ວເນາະ ກໍຊິມີພາກສ່ວນໜຶ່ງເນາະ ກຳລັງມາຖ່າຍຮູບຫຼິ້ນ. ພາທຸກຄົນເຂົ້າໄປໃນຖ້ຳເລາະເບິ່ງບັນຍາກາດວ່າຊິເປັນແນວໃດຫັ້ນເນາະ. ພາໄປເບິ່ງຜູ້ສາວກຳລັງຖ່າຍຮູບຢູ່ຫັ້ນເນາະ. ມື້ນີ້ອາກາດຄ່ອນຂ້າງຟ້າບົດເນາະ ຖືວ່າມີຝົນຕົກເລັກນ້ອຍເນາະ. ພາຍໃນຖ້ຳເນາະ ຖືວ່າຈະເປັນແບບນີ້ເນາະ. ງາມ ຈະມີເຄື່ອງບູຊາເນາະ ທີ່ວ່າຄົນມາທ່ຽວຢູ່ນີ້ເນາະ ຈະມາວາງເຄື່ອງສົ້ມຂອງຫວານເນາະ. ບັນຍາກາດຮອບໆຖ້ຳ ພາເຂົ້າໄປເບິ່ງໃນນີ້ເນາະ ແຕ່ວ່າເຂົ້າບໍ່ໄດ້ເນາະ. ຕອນນີ້ຫັ້ນຖ້ຳຖືວ່າຍັງກຳລັງຖືກຮັບການພັດທະນາເນາະ ຍັງບໍ່ທັນມີໄຟເທື່ອເນາະ. ຈະເປັນແນວນີ້ເນາະ ຖືວ່າມືດເນາະ ທາງເຂົ້າ ດິນປຽກ ຖືວ່າຊຸ່ມຕະຫຼອດວ່າຊັ້ນຊະເນາະ. ມີນ້ຳຕົກພາຍໃນຖ້ຳ ນ້ຳໃສໆເນາະ ຖືວ່າຊຶມອອກຕາມຖ້ຳ.